Kang pha yup chala ve kau ba yap tu sen kang yup cham che non heo ni le cha ພາສາລາວນີ້ເອີ້ນຈັ່ງໃດບູເດີ. ມາເດີ ກິນຊຸບຜັກນຳກັນພີ່ນ້ອງເອີຍ. ຢູ່ຫຼັງບ້ານຂອງແທນ ປົງທັງສີຂຽວສີແດງເນາະ ທັງເກັບທັງເຕັ້ນໄປນຳເດ້ພີ່ນ້ອງ ບັດນີ້ນະ. ອັນແຫຼະເນາະ ໃຊ້ຊີວິດແບບພໍພຽງພຽງພໍ ຢູ່ກັບທຳມະຊາດໃຫ້ມີຄວາມສຸກເນາະພີ່ນ້ອງ. ມື້ນີ້ຊິພາທຸກຄົນນັ້ນໄປເບິ່ງສູດຂອງແທນເດີ ສູດມົ້ວຊົວຄືເກົ່າຄືເດີມ. ເກັບມາແລ້ວກໍຈະມາລ້າງໃຫ້ສະອາດເດີພີ່ນ້ອງ ແລ້ວກໍຈະມາກໍ່ໄຟ ຕົ້ມນ້ຳໃຫ້ຟົດ. ລະຫວ່າງທີ່ຕົ້ມນ້ຳ ເຮົາກໍຈະມາຈີ່ກະທຽມ ຂີງ ຂ່າ. ເມື່ອນ້ຳຟົດ ປະໂຣະ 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 ເຮົາກໍຈະລົງຜັກເລີຍ ແລ້ວກໍມາຕຳຜັກຫອມທີ່ເຮົາຈີ່ໄວ້ເມື່ອກີ້ນີ້. ເມື່ອຜັກເປື່ອຍສຸກດີແລ້ວ ເຮົາກໍຈະນຳມາແຊ່ນ້ຳເຢັນອີກເທື່ອໜຶ່ງ ແລ້ວກໍຈຶ່ງນຳໄປຊອຍລະອຽດ. ຫຼັງຈາກນັ້ນເຮົາກໍຈະນຳເອົາເຄື່ອງຫອມລົງ ເອົາງາລົງ ເກືອ ແປ້ງນົວເນາະ ແລ້ວກໍໂຄເລ ໂຄເລ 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 ໃຫ້ເຂົ້າກັນ ແລ້ວກໍນຳມາຕັກໃສ່ຈານ ຫຼືວ່າໃບຕອງ ພ້ອມຮັບປະທານ. ຄຳແລກ ຮູ້ສຶກຫອມງາແຮງ ຫອມທັງກະທຽມ ຫອມທັງຂ່າທີ່ເຮົາຕຳໃສ່ເມື່ອກີ້ນີ້. ບໍ່ໄດ້ກິນດົນເຕີບເນາະ ກິນເທື່ອໃດກໍແຊບເທື່ອນັ້ນຄືເກົ່າ. ລາເວກໍບາບເງີທີ່ຈະຈານ.